ເພື່ອເຮົາມາເບິ່ງບັນຍາກາດຕົວນີ້ແຫຼະ ນີ້ແຫຼະ ເຮົາມາເບິ່ງບັນຍາກາດຕົວນີ້ແຫຼະ. ຢູ່ຫັ້ນ. ໂອ້ ຄັນບໍ່ມີໄກມານຳນີ້ ຄິດຍາກເດ້. ຄັນວ່າມາຫຼາຍເທື່ອນີ້ ກໍຍັງບໍ່ກ້າມາເອງນະ. ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ TTV Channel. ມື້ນີ້ມີໂອກາດໄດ້ມາຍ່າງປ່າຢູ່ທີ່ພູເຂົາຄວາຍ ມາຜາຈ້ອງ. ຄືຕອນນີ້ເຮົາຍ່າງຂຶ້ນພູມາແລ້ວແຫຼະ ກະຈົນມາຮອດປ່າແປກແລ້ວ. ແລ້ວເບິ່ງບັນຍາກາດ ມັນຄັກອີ່ຫຼີ ຈົນເຊົາເມື່ອຍເລີຍເຫັນນະ. ອັນນີ້ອ້າຍນ້ອງເຮົາມານຳກັນປະມານ 16 ຄົນ. ມັນເປັນປ່າແປກຈັ່ງຊີ້ໄປເລື້ອຍໆເລີຍ ນີ້ນະ. ຄືງາມອີ່ຫຼີ ຢູ່ໃນກ້ອງອາດຈະມືດໆໜ້ອຍໜຶ່ງ ແຕ່ວ່າຄັນມາເບິ່ງໄດ້ດ້ວຍຕາຂອງຕົວເອງນີ້ ຄືບັນຍາຍບໍ່ໄດ້ ຄັກອີ່ຫຼີ. ເວົ້າດູຄວາມຮູ້ສຶກ ຫຼັງຈາກທີ່ຍ່າງຂຶ້ນພູມາ ໜ້າຜາເລີຍແຫຼະເນາະ. ເມື່ອຍແລ້ວກະມ່ວນ. ເມື່ອຍແລ້ວກະມ່ວນ. ນັ້ນແຫຼະ ເຂົາເອີ້ນວ່າປະສົບການຊີວິດທີ່ຊອກຫາຢູ່ໃສບໍ່ໄດ້ ຕ້ອງມາເຈີກັບຕົວເອງ. ເມື່ອຍແລ້ວກໍເຊົາ ເມື່ອຍແລ້ວກໍເມື່ອຍ. ຕອນປີນຂຶ້ນໜ້າຜາວ່າຊິບໍ່ມາອີກຈັກເທື່ອລະ ແຕ່ວ່າມາເຫັນຕອນນີ້ກະຊິມາອີກຢູ່. ນີ້ທຸກຄົນ ແຕ່ວ່າຊ່ວງນີ້ຝົນມັນຕົກ ມັນກໍເລີຍແບບເປັນນ້ຳຊຶມໆ ຖ້ວມໆ ໜ້ອຍໜຶ່ງ. ຄັນວ່າຍາມໜາວເນາະ ມັນຊິມີໝອກ ອັນນີ້ກໍມີໝອກໄດ໋ ແບບມີຝົນຍິບໆໆໆ ໜ້ອຍໜຶ່ງ. ຍາມໜາວນີ້ຄັກເລີຍ. ອັນນີ້ເປັນຕົ້ນຫຍັງບໍ່ຮູ້ ບໍ່ຮູ້ຄືກັນ. ນີ້ ອັນນີ້ຫົວໜ້າທິບຂອງເຮົາ. ສະບາຍ ສະບາຍມື້ນີ້ ສະບາຍ. ຄືອັນຕາມານີ້ໃສ່ເກີບເປັນ ເກີບຊີ້ມັນຊິຍ່າງຍາກແດ່ ຄັນວ່າໃສ່ເກີບເປັນໂຕສຳລັບເດີນປ່າ ຫຼືວ່າໂຕທີ່ມີດຸມໜ້ອຍໜຶ່ງຫັ້ນນະ ມັນຊິຍ່າງໄດ້ງ່າຍ. ອັນນີ້ມັນຕ້ອງໄດ້ຍ່າງຊ້າຄ່ອຍ ແລ້ວກະຕ້ອງລະວັງ. ໂອ້ ຢູ່ບ່ອນນີ້ງາມເດ້ນີ້ ບ່ອນຖ່າຍຮູບງາມເດ້ນີ້ ຢູ່ນີ້ນະ. ຂຶ້ນຢູ່ບ່ອນໃດວະ? ມານັ່ງຖ່າຍຢູ່ນີ້ແຫຼະ. ຂຶ້ນຢູ່ບ່ອນໃດວະ? ມາ ໂທລະສັບມາ. ເອົາ ປ່ຽນກັນ ປ່ຽນກັນຄົນລະຮູບ. ໂຄດເທ່ວະ ນີ້ເນາະ. ຕ້ອງໄດ້ມາລອງທຸກຄົນ ຕ້ອງໄດ້ມາລອງສຳຜັດປະສົບການແບບນີ້ ແບບເວົ້າໄປກະຊິເບິ່ງຄືຊິເວີນະ ແຕ່ວ່າມັນງາມອີ່ຫຼີ. ຢາກໃຫ້ທຸກຄົນມາລອງຜາຈ້ອງ ພູເຂົາຄວາຍ. ອາດຈະມາຍາມໜາວກໍໄດ້ ຫຼືວ່າຍາມຝົນກໍໄດ້ ແຕ່ວ່າຄັນໃຜຊິມາກໍຕ້ອງໄດ້ຝຶກຮ່າງກາຍ ຝຶກຂາ ຫຼືວ່າຕ້ອງອອກກຳລັງກາຍລະດັບໜຶ່ງເລີຍ ເພາະວ່າມັນເປັນຜາທີ່ສູງ ແລ້ວກໍຊັນ ແບບຄ້າຍໆວ່າເຮົາຍ່າງຂ້າມພູຂຶ້ນມາໜ່ວຍໜຶ່ງນະ ຍ່າງຂ້າມພູເຂົາຄວາຍຫັ້ນນະ ນັ້ນແຫຼະ. ໂອເຄ ດຽວຈັກໜ່ອຍຊິຂຶ້ນໄປຖ່າຍຮູບ. ອ້າວ ໄດ້ແລ້ວຫວາ? ປ່ຽນກັນ ເພາະວ່າຢູ່ມຸມນີ້ຖ່າຍຮູບໜ້າຈະງາມ. ດຽວໃຫ້ອ້າຍນ້ອງເພິ່ນຖ່າຍໃຫ້. ໂອເຄ ບໍ່ໄດ້ ໄດ້ລະ ດຽວ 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 ອັນນັ້ນ ປ່ຽນກັນ. ເອົາແປັບໜຶ່ງ ໜຶ່ງ ສອງ ໜຶ່ງ ສອງ ໂອເຄ. ເປັນຜູ້ລະຮູບສອງຮູບ. ດຽວຈັບໄປເລີຍ ຈັບມື. ມັນໜ້າຈະເຄີຍຖືກໄຟໄໝ້ມາແລ້ວເນາະ ແມ່ນບໍ່? ຄືວ່າຕົ້ນດຳໆ ຕັ້ງເປັນຈັ່ງຊີ້ຫວາ? ຕັ້ງເປັນຕົ້ນແປກ. ເກົ່າແກ່. ໂຕເຂົາເອົາໄປເຮັດໄມ້ແປກອີ່ຫຍັງຫັ້ນຕົວະ. ແມ່ນລະ ບາງຕົ້ນກໍມີນ້ຳມັນ ບາງຕົ້ນກໍບໍ່ມີນ້ຳມັນ. ຄັນຢາກໄດ້ນ້ຳມັນມັນອີ່ຫຼີຕ້ອງຮາກ. ຕ້ອງເອົາຮາກມັນ. ເພາະຮາກມັນຈະມີ ຕົ້ນນີ້ກໍໃຊ້ໄດ້ແມ່ນບໍ່? ມັນມີບາງຕົ້ນທີ່ວ່າມີນ້ຳມັນ ບາງຕົ້ນກໍບໍ່ມີນ້ຳມັນ. ໂອ້ ແກ່ນມັນນະເຂົາເອີ້ນ. ບາງຕົ້ນກໍເຂົ້າແກ່ນໄວ ບາງຕົ້ນກໍເທື່ອຊິເຂົ້າແກ່ນ ຕົ້ນໃຫຍ່ໆ ບາງຕົ້ນຈັ່ງຊີ້ກໍບໍ່ມີ. ຕ້ອງໄປເບິ່ງຮາກທີ່ວ່າແກ່ໆ ມັນຈະໄດ້ ຖ່າຍໃຫ້ແດ່. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໄດ້ບໍ່? ໜຶ່ງ ສອງ ສາມ. ໂອເຄ ໄປ. ໂອ້ ລົງຍາກໜ້ອຍໜຶ່ງເດ້ນີ້ ທາງລົງ. ຄືກະເປົາ ບໍ່ແມ່ນ ເວົ້າຢູ່ຜິດ ກະເປົາເຮົາແບກມານີ້ ຜູ້ລະບໍ່ຕ່ຳ 10 ໂລເນາະ. ຈົກເອົາໂທລະສັບຢູ່ນີ້ໜ້ອຍໜຶ່ງ. ນີ້ທຸກຄົນ ຫຼັງຈາກທີ່ເຮົາຍ່າງອອກມາຈາກປ່າແປກເບື້ອງທຳອິດເນາະ ຫຼັງຈາກທີ່ເຮົາຍ່າງຂຶ້ນພູມາ ກໍຊິມາເຈີປ່າແປກ ແລ້ວຍ່າງມາກໍຊິເຈີບັນຍາກາດແບບນີ້ອີກ. ໂອ້ຍ ຢາກໃຫ້ທຸກຄົນມາເບິ່ງເດ້ເນາະ ມັນບໍ່ຮູ້ຊິບອກແຫຼະ. ອັນນີ້ທຸກຄົນເບິ່ງຢູ່ໃສກັນແທ້? ເປັນຈັ່ງໃດ? ມີສັນຍານຢູ່ຫວາ? ບໍ່ມີເລີຍ. ຫຼັກຫຍັງ? ຫຼັກ 5. ໂອ້ ຫຼັກ 5 ບໍ່ມີສັນຍານ ຫຼັກອື່ນກໍຊິບໍ່ມີສັນຍານແຫຼະຊັ້ນ. ເຂົາວ່າຢູ່ໜ້າຜາມີ. ໄດ້ກາເຟຈັກຈອກຄືຊິຄັກເວີຍ ກິນກັບຊຶມຊັບບັນຍາກາດ ແລ້ວກະສາຍຝົນເລັກໆນ້ອຍໆ. ກະຊິບໍ່ໄດ້ເວົ້າອີ່ຫຍັງຫຼາຍ ຄາຊຶມຊັບບັນຍາກາດ ຄາເບິ່ງບັນຍາກາດໂດຍຮອບ ເພາະວ່າບໍ່ຮູ້ວ່າອີກເທື່ອໃດຊິໄດ້ຂຶ້ນມາອີກນະທຸກຄົນ. ແບບວ່າ ມັນກໍບໍ່ແມ່ນງ່າຍເນາະ ທີ່ເຮົາຈະແບກກະເປົາໜັກເກືອບ 10 11 ໂລນີ້ ແລ້ວເຫັນຢູ່ວ່າ ຂຶ້ນມາຕັ້ງແຕ່ 9 ໂມງ ຕອນນີ້ຈົນ 2 ໂມງ ບໍ່ງ່າຍເລີຍ. ແຕ່ກະ ມັນກະບໍ່ຍາກເກີນຄວາມສາມາດເຮົາດອກ. ຢູ່ໂຊນນັ້ນຈະເປັນໂຂດຫີນ ໜ້າຈະຫຼາຍ ແລ້ວມັນເປັນພະລານຫີນຫັ້ນນະ ເຫັນບໍ່? ຢູ່ແຈນັ້ນ. ເອົາກຸ່ມເຮົາໄປໃສໝົດລະ? ຄືວ່າໄປຢູ່ແຈນະພຸ້ນລະ. ໂອ້ ເລີ່ມຫິວເຂົ້າແລ້ວ ເລີ່ມຫິວເຂົ້າອີກລະ. ເຮົາກິນເຂົ້າລ່າສຸດຕອນຈັກໂມງວະ? 11 ໂມງເນາະ 11 ໂມງເຄິ່ງແມ່ນບໍ່? ພັກກ່ອນ ພັກກ່ອນ. ແມ່ນ ໜັກເວີຍ ປຽກໝົດແລ້ວນີ້ ປາໂທ້ ໝອນຂ້ອຍປຽກໝົດແລ້ວ. ດຽວວາງກ້ອງກ່ອນ ຕ້ອງຈັດກະເປົາໃໝ່ ເພາະວ່າຂ້ອຍກໍລືມຄິດວ່າໝອນຂ້ອຍ ຂ້ອຍເອົາໄວ້ລຸ່ມ ແລ້ວເຮົາວາງຫັ້ນວາງນີ້ ມັນປຽກນະ. ເຫັນບໍ່? ໄກໆເອົາ. ກໍຂຶ້ນມາໄດ້ ຂຶ້ນມາຮອດນີ້ກໍ ສິ່ງນີ້ຊ່ວຍ ຕົວນີ້ເປັນນ້ຳເກືອແຮ່ ສະປອນເຊີ. ຄືຕອນນີ້ເຮົາໄດ້ແກ້ເສື້ອນະ ໃຕ້ກໍໄດ້ແກ້ເສື້ອ ເອົາມາປົກກະເປົາ ເພາະວ່າກະເປົາບໍ່ໄດ້ກັນນ້ຳເດ້ ເປັນກະເປົາລາຍທະຫານລະ ຢ້ານມັນ ເຄື່ອງຂ້າງໃນມັນປຽກນະ ກໍເລີຍວ່າຕ້ອງໄດ້ຕາກຝົນແບບນີ້. ນີ້ ຝົນຕົກແຮງເຕີບແຫຼະ. ຂຶ້ນມາຮອດເທິງຝົນຈຶ່ງຕົກ ເສື້ອຝົນກໍບໍ່ໄດ້ເອົາມາອີກ. ເນື້ອເສື້ອນີ້ຕົວດຽວກໍບໍ່ໄດ້ວ່າຊິກັນນ້ຳໄດ້ດີປານໃດ ສ່ວນຫຼາຍເປັນເສື້ອ ມັນກັນລົມ. ກໍບໍ່ຮູ້ວ່າໄປຮອດຈຸດທີ່ເຮົາພັກແລ້ວມັນຊິ ເຄື່ອງຂ້າງໃນຊິປຽກບໍ່? ຂໍພາວະນາໃຫ້ເປັນແບບນັ້ນ ຢ່າໃຫ້ມັນປຽກ. ແຕ່ວ່າປຽກແລ້ວກໍນອນບໍ່ໄດ້. ຖ້າຄັນສົມມຸດຕົກແບບນີ້ໝົດຄືນ ເຮົາກໍຊິນອນໄດ້ຢູ່ຫວາ? ໂອ້ ສຽງຝົນແຮງດັງ. ມັນປຽກຊຸ່ມພື້ນຕົວະ. ຫາບ່ອນຮົ່ມນີ້ ໜ້າຈະມີບ່ອນຮົ່ມຢູ່. ກະບໍ່ຊຸ່ມ. ຫິວເຂົ້າ. ຫິວຄືກັນ. ມັນອ້າປາກແພບໆໆ. ເອົາ ບັດລົງນີ້ຊິເຮັດຈັ່ງໃດບັດນີ້? ໃສ່ນີ້ແຫຼະ. ປາອີແຕເຮົາລືມຢູ່ອັນລົດໄອ້ກຸ້ງ. ມັນຫິວເຂົ້າ. ເດ້ ເອົາອີແຕເດ້ ແຕ່ຄູ່ໃຫຍ່ເດ້ລະ ໄດ້ບໍ່ລະ? ຢ້ານມື່ນບໍ່? ຢູ່ເດ້ ຢູ່ຂ້າງໆນີ້. ບໍ່ເຫັນ. ເອີ ປານນັ້ນຈັ່ງເບິ່ງກໍໄດ້. ແຕ່ວ່າຄູ່ໃຫຍ່ເດ້ລະ. ອັນໃສ່ໄດ້ກໍຊິຢືມ. ຈັກຍັງອີກໄກຢູ່. ຍັງ ອັນນີ້ຫາກໍໄດ້ເຄິ່ງໜຶ່ງ. ໄກ່ຖ້າເຮົາ ບໍ່ແມ່ນເຮົາຖ້າໄກ່. ອັນນີ້ຄືຄົນທີ່ເຂົາເຈົ້າມາຮອດກ່ອນ ແລ້ວເຂົາກໍຈະມາຕັ້ງແບບນີ້ ແຕ່ວ່າຄວາມໝາຍເຮົາກໍບໍ່ຮູ້ດອກວ່າມັນຫຍັງ. ໃຜຮູ້ຄວາມໝາຍໄໝ ອັນນີ້? ຂໍພອນຫວາ? ຄືເກົາຫຼີຫວາ? ເຄີຍເບິ່ງໜັງ. ແຖວຢູໂຣບຕິ ບໍ່ຮູ້ ແຕ່ວ່າກ້ວຍປ່າງາມ. ໂອ້ຍ ເສື້ອຝົນກໍບໍ່ໄດ້ເອົາມາ. ນີ້ແຫຼະທຸກຄົນ ຄືການຜະຈົນໄພ ເຮົາກະຕ້ອງຕຽມພ້ອມໃນລະດັບໜຶ່ງ ແຕ່ວ່າມາແບບນີ້ກະຄັກອີກແບບໜຶ່ງ. ຊັ້ນເຂົາຊິເອີ້ນການຜະຈົນໄພເນາະ ໃກ້ເນາະ. ມີຖ້ຳໃຫ້ນອນຫວາ? ມີເດ້. ເອົ້າ ເຈົ້າຄືວ່າເຈົ້ານອນຖ້ຳຊັ້ນ? ນອນຫຼາຍບໍ່ໄດ້ ນອນໄດ້ໜ້ອຍຄົນ. ວ່າ ກາງເຕັນຫວາ? ໃນຖ້ຳ. ໃສ່ອັນນີ້ໃຫ້ແດ່. ຂອບໃຈ. ຢູ່ໃນຖ້ຳຫັ້ນແຫຼະ. ບໍ່ໄດ້ກາງເລີຍ. ແບບນອນຈັ່ງຊັ້ນເລີຍ. ນອນປູຜ້າແລ້ວກໍນອນດັງໄຟນອນ. ໂອ້ ແຮງຄືຊິເຢັນເນາະ. ແມ່ນ ເຢັນແລ້ວ ກາງຄືນຍັງບໍ່ມີ. ມີຖ້ຳຫຼາຍບໍ່? ຢູ່ໜ້າຜາເລີຍຫວາ? ບໍ່ ມັນຢູ່ໄກ ບໍ່ໄດ້ຢູ່ບົນໜ້າຜາ. ຢູ່ບົນໜ້າຜາ ໂອ້ ມີແຕ່ເງືອກຫີນ. ຄືຕອນແລງນີ້ ໃກ້ກໍຊິໄປນອນຕ່າງຫາກ. ນອນແຖວໆນັ້ນແຫຼະ ໃກ້ກັນ. ໃກ້ກັນເນາະ. ແຕ່ວ່າຕອນນີ້ຝົນບໍ່ມີບ່ອນເຕັນກາງ. ບໍ່ໄດ້ເອົາເຕັນມາເນາະ. ຕອນແລງນີ້ຝົນໜ້າຈະຕົກແນ່ນອນແຫຼະ. ຄັນຕົກແລ້ວນີ້ອີກ ຕົກຄືປີກາຍນີ້. ປີກາຍຕົກແຮງກວ່ານີ້ອີກຫວາ? ເປັນໄຮ່ ໜ້າຝົນເລີຍ. ໂອ້ ອັນນີ້ແບບມັນຕົກລິນຊື່ໆເນາະ. ກະຊິໄດ້ແບ່ງອອກເປັນສອງຈຸແຫຼະ ຈຸໜຶ່ງກະໄປກ່ອນຄືຈຸເຮົານີ້ ແລະອີກຈຸໜຶ່ງກະຢູ່ຂ້າງຫຼັງ. ສ່ວນຫຼາຍເຂົາເຈົ້າຈະຖ່າຍຮູບ ແລະນ້ອງຍິງ ສ່ວນເຮົານີ້ອັດວິດີໂອຢ່າງດຽວ ຊິໄດ້ເອົາລົງ ຫຼືວ່າບໍ່ໄດ້ເອົາລົງກໍບໍ່ຮູ້ ອັດໄວ້ກ່ອນ. ເຈົ້າເຄີຍຂຶ້ນມານີ້ຈັກເທື່ອລະ? ນັບບໍ່ໄດ້ເລີຍ. ນັບບໍ່ໄດ້ເລີຍແມ່ນບໍ່? ສ່ວນຫຼາຍພາມາແບບນີ້ນີ້ຫວາ? ພາມາແບບນີ້ກໍຫຼາຍເທື່ອຢູ່ ຕັ້ງແຕ່ປີ 2020 ຂຶ້ນມາ. ປີໜຶ່ງກໍບໍ່ຫຼາຍ ປີໜຶ່ງກໍມັນກໍ 10 ເທື່ອ ພາເຂົາເຈົ້າຂຶ້ນມາ. ແບບມັນມີເປັນຊ່ວງເນາະ ຊ່ວງເຂົາເຈົ້າແບບຍ່າງປ່າຍ່າງ ສ່ວນຫຼາຍເດືອນໃດເຂົາເຈົ້າ? ເຂົາເຈົ້າມັກມາຊ່ວງຈັ່ງຊີ້ແຫຼະ ຍາມຝົນນີ້ແຫຼະ ເຂົາເຈົ້າມັກມາຍາມຝົນ. ຍາມຝົນ ຍາມໜາວກໍມີຫຼາຍບໍ່? ຍາມຝົນ ຍາມໜາວ ເດືອນ 1 ເດືອນ 2 ມາເບິ່ງດອກກະຈຽວເດ້. ເດືອນ 1 ເດືອນ 2 ດອກກະຈຽວມັນຊິແບບມັນຊິໂປ່ງຂຶ້ນແມ່ນບໍ່? ແມ່ນໆ ແບບຂາວໆ ແບບຈັ່ງຊີ້ແຫຼະ ເບິ່ງ ແນວຂາວຄືດອກໄມ້ແບບນັ້ນ. ຂາວແບບນີ້ ແຕ່ວ່າບໍ່ມີໝາກແມ່ນບໍ່? ບໍ່ ມັນຊິຂາວແບບນີ້ເລີຍ. ເຂົາຈະຂຶ້ນມາເກັບກິນ. ກິນໄດ້ບໍ່? ໄດ້. ເອົາ ກິນຈັ່ງໃດ? ມັນເສຍ ໜຶ້ງກິນ ລວກກິນ ຫຼືວ່າຕົ້ມໃສ່ໝີ່. ໂອ້ຍ ເຮົາເອົາໄປຕົ້ມໃສ່ໝີ່ກໍໄດ້ຫວານີ້? ໂອ້ ໂອ້ຍ ຕ້ອງໄດ້ລອງເດ້ນີ້ ເຮົາບໍ່ເຄີຍລອງຈັກເທື່ອ. ຫາກຍາມນີ້ມັນບໍ່ຂຶ້ນ ມັນຂຶ້ນແບບມີເປັນຕອນເປັນຝັງ. ເອົາ ສີຂາວນີ້ກໍເປັນດອກມັນຕົວະ. ແມ່ນ ອັນນີ້ດອກ ໜ້າຈະເປັນດອກມັນນັ້ນແຫຼະ. ມັນເດັດໄປເປັນດອກສີຂາວນີ້ເລີຍແມ່ນບໍ່? ໂອ້ ແຕ່ວ່າຕົວນີ້ມັນບໍ່ແມ່ນເດ້ ຕົວນີ້ບໍ່ແມ່ນດອກກະຈຽວ. ໂອ້ ດອກອັນນັ້ນມັນຊິຂຶ້ນ ຖ້າແມ່ນຝົນຕົກ ຕົກແລ້ວແມ່ນກິນບໍ່ໄດ້ລະ. ຄິດວ່າດອກສີຂາວແບບນີ້ເປັນດອກກະຈຽວ. ບໍ່ ດອກກະຈຽວເປັນ ຄືຄົນໄທເຂົາກໍຍັງຊິປູກນະ. ຕອນກາງຄືນນີ້ງາມເດ້ເນາະ ຍ່າງໃຕ້ແສງໄຟມາ ແຕ່ວ່າໃຫ້ຍ່າງມານີ້ບໍ່ກ້າຍ່າງ. ນີ້ກໍຍັງລົມກັນຢູ່ແຖວນີ້. ໂອ້ ມື້ນີ້ຂຶ້ນມາຕັ້ງແຕ່ ໂອ້ ມັນກໍບໍ່ຮູ້ທາງໄປວ່າຊັ້ນ ໄຕ່ຂຶ້ນມາ ພໍດີໄປເຫັນ ໂອ້ ໄປຫຍັງປຸດ ລົມສອງຮອບ ສອງຮອບແລ້ວ. ແຂກນີ້ຫວາ? ແມ່ນ ລູກ ແບບ ເຂົາເຈົ້າເຄີຍມາແລ້ວ ເຂົາເຈົ້າມາຫຼາຍເທື່ອແລ້ວ ເຂົາເຈົ້າບໍ່ຈື່. ໂອ້ ຄັນບໍ່ມີໄກມານຳນີ້ ຄິດຍາກເດ້ ຄັນວ່າມາຫຼາຍເທື່ອນີ້ ກໍຍັງບໍ່ກ້າມາເອງນະ. ເຊິ່ງອັນ ກຸ່ມເຂົາເຈົ້າລົງໄປທີ່ໜຶ່ງ ເຂົາເຈົ້າມາຫຼາຍເທື່ອທີ່ເຂົາເຈົ້າເປັນຮູ້ທາງ. ໜ້າຈະແມ່ນ ເພາະເຂົາຊ້ອມຕະຫຼອດເດ້. ບາງເທື່ອສົມມຸດ 2 ທິດເທື່ອ ທິດລະເທື່ອກໍມີ ແລ້ວແຕ່ບ່ອນ ບາງເທື່ອກໍພູພະນັງ ບາງເທື່ອກໍຢູ່ນີ້ແຫຼະເນາະ ໃກ້ສຸດເນາະ. ຕະກີ້ມັນຂຶ້ນມາແບບມາຫາກິນ ເພື່ອມາຫາໄມ້ຂະຍຸງ ມັນກໍຂຶ້ນມາທຸກສາມມື້ຂຶ້ນມາ. ສ່ວນຫຼາຍປະຊາຊົນຢູ່ນີ້ຕິ? ແມ່ນ ປະຊາຊົນຂຶ້ນມາຫາ. ມັນໝົດແລ້ວໄມ້ຂະຍຸງ? ໝົດແລ້ວ ແຕ່ດົນພຸ້ນແຫຼະເນາະ. ໄມ້ ຕົ້ນໄມ້ໃຫຍ່ໆ ກໍໝົດລະ. ດີແຕ່ໄມ້ແປກເຂົາບໍ່ເອົາເນາະ. ໄມ້ແປກຕອນນັ້ນເຂົາເຈົ້າກໍຊື້ ເປັນລາຄາອີກ ໂລ ເຂົາຊື້ເປັນໂລ ບາງພວກກໍໄປອ້ອຍໄຟນະ. ເຂົາບັກເປັນຕົ້ນເລີຍຫວາ? ເຂົາເລືອກເອົາຕົ້ນມັນລົ້ມ ແລ້ວກໍເອົາຕົ້ນມັນລົ້ມ. ເອົາແຕ່ຕົ້ນມັນລົ້ມຕິ? ຄັນວ່າຕົ້ນແບບນີ້ເຂົາບໍ່ເອົາແມ່ນບໍ່? ເຂົາເລືອກບັກເດ້. ໂອ້ ມັນກໍດັງໄຟເດ້ ໄຟຕິດເປັນຕົ້ນຈັ່ງຊີ້ເລີຍ. ໄຟຕິດແລ້ວມັນກໍລົ້ມຕາຍ ອັນຟ້າລົມມາແລ້ວກໍລົ້ມລົງ. ນີ້ແມ່ນບໍ່? ເຂົາເຈົ້າດັງຈັ່ງຊີ້ແມ່ນບໍ່? ແມ່ນ. ນີ້ທຸກຄົນ ທີແລກຄັນວ່າໃຜມານີ້ຕ້ອງໄດ້ຕິດຕໍ່ຫາໄກເພິ່ນ ຄັນວ່າມາເອງ ບໍ່ແນະນຳ ມາເອງນີ້ບໍ່ແນະນຳ ຫຼືວ່າຄັນວ່າໃຜກະວ່າຮູ້ທາງບໍ່ດີປານໃດຫັ້ນນະ ບໍ່ຊ່ຽວຊານ ກໍ ໂອ້ ຫຼົງນີ້ອັນຕະລາຍຂະໜາດນີ້ນີ້. ພວກເຂົາເຈົ້າມາແລ່ນມາຊ້ອມບໍ່? ເຈົ້າຂຶ້ນມາຫຼິ້ນນະ ຂຶ້ນມາ ເຂົາໄປພຸ້ນ ລົງຢູ່ທາງພຸ້ນ. ມາແຕ່ເຊົ້າລະຄ່ຳ ເຂົາເຈົ້າໂທຫາ ເຂົາເຈົ້າບອກເບີ ໂທຫາ ໝູ່ລະເອົາເບີໃຫ້ ລະກະຂຶ້ນມາ. ໂອ້ ແຕ່ວ່າກັດມານີ້ບໍ່ຮູ້ວ່າຊິ ບາງບ່ອນກໍມີສັນຍານ ບາງບ່ອນກໍບໍ່ມີສັນຍານ. ຢູ່ນີ້ກໍມີ ໜ້າຫາກໍມີ. ວ່າ ຄືຂອງຂ້ອຍເຂົ້າເບິ່ງບໍ່ມີສັນຍານຈັກຂີດເລີຍ. ເພາະວ່າໂລກນີ້ບໍ່ຮູ້ຈັກຊິຢູ່ທາງໃດໄປທາງໃດ. ຄັນວ່າຫຼົງປ່ານີ້ ໄກດ໌ແນະນຳຈັ່ງໃດ? ໃຫ້ຢູ່ບ່ອນເກົ່າຫວາ ຫຼືວ່າໃຫ້ຍ່າງເລາະເບິ່ງ? ແມ່ນໆ ຕາມແຖວໆນີ້ລະແມ່ນເບິ່ງຕາມມັນ ຕົ້ນໄມ້ ມັນຊິມີຜ້າ ຜ້າມັດຫວາ? ຜ້າມັດກັນ. ໂອ້ ນີ້ເນາະ ເພິ່ນກໍໝາຍເປັນເຄື່ອງໝາຍໄວ້. ສ່ວນຫຼາຍຄູບາເພິ່ນໝາຍໄວ້ ເພິ່ນມາທຸດົງ ຫຼືວ່າເພິ່ນຂຶ້ນມາເທິງນີ້ ເພິ່ນກໍຊິໝາຍໄວ້ ເພື່ອບໍ່ໃຫ້ກັນຫຼົງເນາະ. ນີ້ ກໍຂີດໝາຍ X ໃສ່. ເຮົາບໍ່ຊ່າງແນ່ເນາະ ບາງເທື່ອຄູບາອາຈານເພິ່ນຂຶ້ນມາ ເພິ່ນກໍຫຼົງຄືກັນ ເພິ່ນກໍເປັນມະນຸດ ເພິ່ນກໍຕ້ອງໄດ້ຂີດໝາຍໄວ້. ແຕ່ວ່າໄອ້ເຮົານີ້ມາເທື່ອແລກນີ້ ໂອ້ ຍອມ ເພື່ອຝົນແຮ່ງຕົກແຮງ ຕົກແຮງເຂົ້າຫວາ. ຖ້ຳກວ້າງບໍ່? ແຕ່ວ່າພື້ນບໍ່ລຽບເດ້ເນາະ. ຄືຊິຍາກເນາະ. ບໍ່ແມ່ນຖ້ຳໃຫຍ່ຖ້ຳຫຍັງເດ້. ຄຳວ່າເປັນພະລານຫີນ ບ່ອນທີ່ມີແບບນ້ຳມັນໄຫຼລົງ ມັນບໍ່ໄດ້ອັ່ງນ້ຳກໍໂອເຄ ເພາະວ່າຫຼາຍໆຄົນເຂົາເຈົ້າກໍເອົາຜ້າປູມານຳ. ບ່ອນມັນເປັນຫີນ ບ່ອນມັນເປັນດິນຈັ່ງຊີ້ລະ. ຄັນເປັນດິນຫັ້ນ ຢ້ານແບບມັນຊຸ່ມ ແລ້ວກະຄືເຕັນຂອງຂ້ອຍນີ້ ບໍ່ໄດ້ກັນນ້ຳຈັກໜ້ອຍ ປານອາບນ້ຳ ນອນເຕັນປານລອຍນ້ຳ. ບໍ່ເຄີຍເອົາມາເລີຍແມ່ນບໍ່? ກະເປົາເຈົ້າກັນນ້ຳຫວາ? ບໍ່ກັນ. ບໍ່ເປັນຫຍັງເນາະ ມັນ ແຕ່ທາງໃນໃສ່ຖົງຢາງໄວ້. ໂອ້ ເຄື່ອງຂອງສຳຄັນນີ້ມັນ ເຮົາຕ້ອງຮັກສາດີໆເດ້. ຖົງຢາງໃສ່ຂອງ. ຢູ່ໃນຫັ້ນເຄື່ອງຂອງສຳຄັນເດ້ນີ້ ຂຶ້ນມານີ້ບໍ່ມີອັນນີ້ນີ້ ແປວ່າມາບໍ່ຮອດແລ້ວ. ແຕ່ວ່າເຮົາບອກບໍ່ໄດ້ແມ່ນຫຍັງ ກໍຄືນ້ຳຫັ້ນແຫຼະ ເຮົາຂຶ້ນມາບໍ່ມີນ້ຳກິນນີ້ ໂອ້ ອັນຕະລາຍ ບໍ່ມີຂອງກິນກໍຍັງພໍອົດໄດ້ຫຼາຍມື້ ແຕ່ວ່າບໍ່ມີນ້ຳນີ້ ເຂົາມີງານວິໄຈວ່າຈັກມື້ວະ ຄົນເຮົາບໍ່ໄດ້ກິນນ້ຳນີ້ ຮອດບໍ່ 10 ມື້? ຖ້າວ່າໃຜຮູ້ກະສາມາດຄອມເມັນບອກໄວ້ໄດ້. ນີ້ທຸກຄົນ ມັນກະຊິເປັນພະລານຫີນ ແລ້ວກະເປັນດິນ ປັບປ່ຽນກັນໄປແຫຼະ ຕາມສະພາບພູມິລຳເນົາ ແຕ່ກໍຍັງເປັນສວນປ່າແປກຢູ່. ເມື່ອຍຄືກັນເດ້ນີ້ ວ່າຍ່າງແບບຊື່ໆ ຈັ່ງຊີ້ບໍ່ເມື່ອຍ. ຄືຕອນນີ້ບ່າຂອງຕ້ານີ້ປວດໄປໝົດລະ ຊາລະ ແບກ 10 ໂລຂຶ້ນພູເນາະ. ໃຜບໍ່ປວດກໍໃຫ້ຮູ້ໄປ. ໂອ້ໂຫ ທຳອິດກໍບໍ່ໄດ້ເອົາວ່າຊິເອົາອີ່ຫຍັງມາຫຼາຍດອກ ອັນໃດກໍຈຳເປັນໝົດເດ້. ອັນນີ້ກໍຈຳເປັນ ອັນນີ້ກໍຈຳເປັນ ກໍໄດ້ຈັບໃສ່ ຈັບໃສ່ ສຸດທ້າຍກໍເກືອບຮອດ 11 ໂລ. ໂອ້ ດີແຕ່ວ່າກະເປົາມັນກໍເຊຟຕີ້ໃນລະດັບໜຶ່ງຫັ້ນນະ. ຄັນວ່າກະເປົາທົ່ວໄປນີ້ບໍ່ແນະນຳ ເພາະວ່າມັນຊິເຮັດໃຫ້ເຮົາເມື່ອຍກວ່າເກົ່າ ເຮັດໃຫ້ເຮົາເມື່ອຍຄູນສອງເລີຍໃນການເດີນທາງ. ແນະນຳເປັນກະເປົາເດີນປ່າດີກວ່າ. ກຸ່ມທີສອງຍັງມາບໍ່ຮອດຊ້ຳ. ແຕ່ວ່າຕອນເຂົາເຈົ້າຂຶ້ນພູ ເອື້ອຍນ້ອງຍິງນີ້ ຂຶ້ນໄວຂະໜາດໃດ. ເຮົາຢູ່ຫຼັງທ້າຍ ຢູ່ກັບໄກ. ໂອ້ ຍອມ ຍອມອີ່ຫຼີ. ຕອນເຮົາຂຶ້ນໜ້າຜາມານະ ແລ້ວຜູ້ຍິງເຂົາຂຶ້ນມາຈິ້ວໆໆ ມານັ່ງຖ້າບັກໂດນ. ແຕ່ວ່າຕອນນີ້ເຮົາອອກໜ້າກ່ອນ ເຮົານຳໜ້າກ່ອນ. ເຮົາໄປຮອດແລ້ວເຮົາກໍໄດ້ພັກກ່ອນເດ້. ແຕ່ກໍຝົນຕົກແບບນີ້ກໍດີອີກແບບໜຶ່ງໄດ໋ ມັນອາກາດເຢັນເນາະ. ຈັ່ງໃດເຮົາຍ່າງຂຶ້ນມາຈັ່ງຊີ້ນີ້ ມັນປຽກຢູ່ແລ້ວ ປຽກເຫື່ອເຮົາ. ຈັ່ງໃດເຄື່ອງເຮົາກໍນັ້ນ ເຄື່ອງເຮົາກໍປຽກຢູ່ແລ້ວນະ ປຽກເຫື່ອນະ. ແຕ່ຖ້າວ່າແດດອອກ ຟ້າເປີດຫຍັງ ຍ່າງຕອນຮ້ອນນີ້ ປ້າ ຄົນລະຟີລ ບອກເລີຍໄດ້ ຄົນລະຟີລ ຄົນລະເລື່ອງກັນເລີຍ. ອັນນີ້ນ້ຳເອົາມາສອງຕຸກ ສອງຕຸກໃຫຍ່ ຕຸກລະລິດບໍ ກໍຍັງຕຸກດຽວຍັງບໍ່ທັນໝົດຊ້ຳ ກັບເກືອແຮ່ສອງຕຸກ ກໍຍັງບໍ່ໝົດຮອດເຄິ່ງຕຸກ. ເຮົາກໍບໍ່ໄດ້ກິນຫຼາຍເດ້ ເພາະວ່າອາກາດມັນເຢັນ ມັນມີໝອກ ແລ້ວກໍມີຝົນຝອຍຕະຫຼອດມືດມື້ເລີຍ ພາຍຸເຂົ້າແດ່. ກໍຖືວ່າເປັນນິມິດໝາຍ ແລ້ວກໍເປັນໂຊກຂອງເຮົາອີກແບບໜຶ່ງ. ຝົນຕົກ ເພິ່ນເປີດຮັບ. ໜ້າຈະຮອດແລ້ວຕິເບາະ ທາງໜ້າ ທາງໜ້າໜ້າຈະເປັນຜາວະ ນີ້. ໂອ້ ໜ້າຈໍອາດຈະມົວໜ້ອຍໜຶ່ງເດ້ທຸກຄົນ ເພາະວ່າມັນມີສະເກັດນ້ຳ ດົນເຕີບບໍ່ໄດ້ເຊັດນີ້. ຊໍຣີຫຼາຍໆ ສຳລັບໃຜທີ່ເບິ່ງຕອນມີສະເກັດນ້ຳ. ຮອດແລ້ວຫວານີ້? ເອົາໄປຕິຊັ້ນ ຊອກຖ່າຍຮູບບ່ອນງາມໆເນາະ. ເຮົາມາເພື່ອສິ່ງນີ້ເດ້ ເປົ້າໝາຍເຮົານະ ປ່ຽນຮູບໂປຣໄຟລ໌ເດ້. ແຫຼະ ເວົ້າຫຍອກຫົວກັນ ແຕ່ກໍຄວາມຈິງ ຢາກປ່ຽນຮູບໂປຣໄຟລ໌ແດ່ ບໍ່ໄດ້ປ່ຽນດົນລະ. ໄດ້ມາທັງທີກໍຈັດໃຫ້ຄຸ້ມ. ອັນນີ້ກໍຊິເປັນ EP ທີ 1 ແລ້ວກໍຊິມີ EP ທີ 2 EP ທີ 3 ຕາມມາ. ຫຼັງຈາກທີ່ເຮົາຍ່າງມາຮອດແລ້ວ ແລ້ວກະຕອນແລງເຮົາກໍຊິ ອູ້ ມື່ນໆໆ ເຫັນບໍ່? ຕ້ອງໄດ້ລະມັດລະວັງ ເພາະວ່າເກີບເຮົາເປັນເກີບທີ່ແບບນີ້ນະ ເກີບສຳລັບແລ່ນ. ແຕ່ວ່າຍ່າງຈັ່ງຊີ້ມັນນຸ້ມ ມັນຊັບພອດຕີນເຮົາໄດ້ຫຼາຍເລີຍ. ແຕ່ວ່າ ຄັນວ່າຊິມາຍ່າງປ່າ ຊິບໍ່ແນະນຳ ບໍ່ແນະນຳ ເພາະວ່າອັນນີ້ບໍ່ມີເກີບ ແລ້ວກະຊິຊື້ກໍບໍ່ທັນແດ່ ກໍເລີຍວ່າ ຈຳເປັນ ຄ່ອຍມາເອົາ ຄ່ອຍໄປຄ່ອຍມາ. ເມື່ອກີ້ເຮົາມາຮອດໃສລະ? ຮອດອັນນັ້ນເນາະ ເຮົາຊິເຮັດຢູ່ສາມ EP. ດຽວເຊັດໜ້າກ້ອງກ່ອນ. ເຮົາຈະເຮັດຢູ່ສາມ EP. EP ທີ 1 ກໍຄືມາຮອດນີ້ ຈັກໜ້ອຍກໍຊິຈົບແລ້ວ. EP ທີ 2 ກໍຄືການຕັ້ງເຕັນ ຕັ້ງແຄມ ການຢູ່ການກິນຕອນແລງ ແລ້ວກໍມີເມນູເດັດຊິມາບອກກັບທຸກຄົນ. ແຕ່ວ່າເຮົາບໍ່ໄດ້ບອກຕອນນີ້ໃດ໋ ຊິບອກຕອນ ຖ້າຕິດຕາມຕອນ EP ທີ 2 ເດີ. ແລ້ວ EP ທີ 3 ກໍຄືຕອນລົງ. ຕອນລົງນີ້ເປັນອີ່ຫຍັງທີ່ທ້າທາຍຫຼາຍ ເພາະວ່າມັນມື່ນ ແລ້ວກະຊັນ. ຕອນຂຶ້ນມັນຍາກແລ້ວ ຕອນລົງຄືແບບ ອີ່ຫຍັງວະ? ໜ້າຈະໄດ້ຄານລົງແຫຼະ ຖ້າເບິ່ງນຳກັນໂລດຕອນຄານລົງ. ນີ້ໃກ້ຊິຮອດແລ້ວທຸກຄົນ ໜ້າຈໍກະຊິປຽກຝົນໜ້ອຍໜຶ່ງເດີ. ທຸກຄົນເຊື່ອບໍ່? ມີພະຢູ່ນີ້ໃດ໋ ເຫັນບໍ່? ນີ້ ທຸກຄົນເຫັນບໍ່? ມີພະ ເພິ່ນຂຶ້ນມາສ້າງພະຢູ່ນີ້ ຄືຄູບາ ຄືອ້າຍຈົວ ຫຼືວ່າພະທຸດົງ ເພິ່ນເຫັນໄກ ເພິ່ນເວົ້າສູ່ຟັງຫັ້ນນະ ກໍຄືເພິ່ນແບກປູນ ແບກຊາຍ ແບກດິນ ແບກຫຍັງຫັ້ນນະ ຂຶ້ນມາສ້າງອົງພະຢູ່ນີ້. ແລ້ວແບບ ໂອ້ ແມ່ນແທ້ຫວາ ເຮົາກໍບໍ່ຢາກເຊື່ອນະ ແຕ່ວ່າເຮົາມາເຫັນອົງພະຢູ່ນີ້ກໍໜ້າຈະແມ່ນຕາມເພິ່ນເວົ້າແຫຼະ. ນີ້ທຸກຄົນ ເຮົາກໍມາຮອດເກືອບວ່າຈຸດໝາຍປາຍທາງແລ້ວ. ໂອ້ ແມ່ນຫຍັງຄືຂາວປານພູພະນັງແທ້? ໂອ້ຍ ມັນຍັງບໍ່ຕົກເລີຍ ວ່າ ມື້ອື່ນພຸ້ນແຫຼະ ມື້ອື່ນຂາວກວ່ານີ້ ມື້ອື່ນຕື່ນເຊົ້າມານີ້ແຮ່ງຂາວກວ່ານີ້ ຂາວກວ່ານີ້. ຊິເອົາບັນຍາກາດໃຫ້ເບິ່ງ ເຮົາຍ່າງຂຶ້ນມາເກືອບເຄິ່ງມື້ ຕັ້ງແຕ່ 9 ໂມງ ຈົນມາຮອດຕອນນີ້ 3 ໂມງຫວາ. ເພື່ອເຮົາມາເບິ່ງບັນຍາກາດຕົວນີ້ແຫຼະ ນີ້ແຫຼະ ເຮົາມາເບິ່ງບັນຍາກາດຕົວນີ້ແຫຼະ. ຢູ່ຫັ້ນ ແຕ່ວ່າມັນໝອກໜ້ອຍໜຶ່ງ ແຕ່ກໍງາມໆ ທຸກຄົນ. ອັນນີ້ເປັນໜ້າຜາເລີຍເນາະ ອັນນີ້ເປັນສາຍພູເຂົາຄວາຍ. ດຽວຊິຊູມໃຫ້ທຸກຄົນເບິ່ງເດີ. ມັນຊິເຫັນແບບລາງໆ ໜ້ອຍໜຶ່ງ ທາງລຸ່ມຫັ້ນຊິເປັນ ນ້ຳຂອງຂຶ້ນຫຼາຍເຕີບເດ້ຫັ້ນ. ນ້ຳງື່ມເນາະ ນ້ຳຂອງ. ດຽວເບິ່ງມື້ອື່ນປະມານສວຍໆ ຊິມາຖ່າຍໃຫ້ທຸກຄົນເບິ່ງໃໝ່ອີກເທື່ອໜຶ່ງ. ຕອນນັ້ນມັນໜ້າຈະອັນນັ້ນລະ ແຕ່ວ່ານ້ຳຖ້ວມຫຼາຍເດ້ ເຫັນບໍ່? ເປັນນ້ຳ ເປັນແຕ່ລະຈຸດ ແຕ່ລະຈຸດ ບາງບ່ອນກໍເປັນໃນເຂດຊຸມຊົນ ບາງບ່ອນກໍຢູ່ເປັນທົ່ງນາຂອງປະຊາຊົນນະ. ຄືວ່ານ້ຳມັນຍື່ງຂຶ້ນຊ່ວງນີ້ ຝົນຕົກຫຼາຍ ແລ້ວກໍເຂົາເຈົ້າປ່ອຍເຂື່ອນແດ່. ເຫັນ ດຽວຈັກໜ່ອຍຖ່າຍໃຫ້. ນີ້ເດ້ ອົງພະເພິ່ນຂຶ້ນມາສ້າງ ພະຢູ່ນີ້ມີອົງ ບ່ອນນີ້ຫວາ? ອໍ ຂຶ້ນມາ. ເອົາ ໂອເຄ ດຽວເຈີກັນ EP ທີ 2 ບາຍບາຍ.